ກໍຄຸຍເຫິງເຕີບຢູ່ດອກ ກໍມີແຕ່ວ່າເວົ້າຈັ່ງຊັ້ນແລ້ວ ບາດນີ້ຂ້ອຍເລີຍວ່າ ຄັນວ່າເຈົ້າຊິຝາກມາເຈົ້າກໍຝາກ ເຈົ້າຊິເຮັດຈັ່ງໃດເຈົ້າກໍເຮັດ ຄັນວ່າເຈົ້າບໍ່ຝາກ ຫຼືວ່າຊິໃຫ້ຂ້ອຍ ໂດຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດທຸກທ່ານເນາະ ບໍ່ວ່າຈະເປັນທາງຝັ່ງລາວ ຫຼືວ່າຝັ່ງໄທ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງຂອງສະໜຸກສາວລາວເຮົາຄືເກົ່າອີກແລ້ວເນາະ. ໂດຍ ມື້ນີ້ກໍມາພົບມາພໍ້ທາງຊ່ອງສະໜຸກສາວລາວນີ້ກໍຄືເກົ່າຄືເດີມເນາະ ເພີ່ມເຕີມກໍຄືປ້າບຸນໂຮມໂທມາ ພໍ່ແມ່ພີ່ນ້ອງເອີຍເນາະ. ກໍຄືມື້ນີ້ເພິ່ນກໍໄດ້ໄປເຮັດວຽກເຮັດງານຢູ່ທາງເຮືອນພີ່ນ້ອງຂອງເພິ່ນເນາະ ວຽກງານກໍຄືແບບວ່າເພິ່ນໄປຫຍິບຜ້າຂວັນເນາະ ພໍ່ແມ່ພີ່ນ້ອງເນາະ ກໍຄືແບບວ່າພີ່ນ້ອງຂອງເພິ່ນຫາທາງປ້າບຸນໂຮມໄປຫຍິບຜ້າຂວັນເນາະ. ທາງບ້ານຂອງເພິ່ນຈະມີງານຈັດຂຶ້ນ ພໍ່ແມ່ພີ່ນ້ອງເອີຍ ກໍບາສີສູ່ຂວັນຕ້ອນຮັບປີໃໝ່ເນາະ ແຕ່ກໍຍັງບໍ່ຮອດປີໃໝ່ ແຕ່ວ່າເພິ່ນກໍຈັດກ່ອນໝູ່ເນາະ ພໍ່ແມ່ພີ່ນ້ອງເນາະ. ກໍເຊິ່ງວ່າພີ່ນ້ອງຂອງເພິ່ນລົງໄປປາກເຊແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ກໍເປັນອັນເລີກໍຈະພາພໍ່ແມ່ພີ່ນ້ອງ ຫຼືວ່າພີ່ FC ເບິດທຸກທ່ານກໍໄປຮັບໄປຊົມຫຼາຍສິ່ງຫຼາຍຢ່າງແດ່ເນາະ. ກໍກ່ອນອື່ນກໍຈະໄປຮັບໄປຊົມ ກໍຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອເປັນກຳລັງໃຈໃຫ້ທາງສະໜຸກ ແລະ ປ້າບຸນໂຮມແດ່ເດີເນາະ. ກໍຖ້າສະໜຸກວ່າຜິດພາດປະການໃດກໍຂໍໂທດຂໍອະໄພກັບພີ່ FC ເບິດທຸກທ່ານ ບໍ່ວ່າຈະເປັນທັງ FC ປ້າບຸນໂຮມ ແລະ FC ສະໜຸກເນາະ. ກໍຂໍໂທດຂໍອະໄພເນາະ ທີ່ວ່າເວົ້າຜິດພາດປະການໃດ ຫຼືວ່າເວົ້າມີມູນເນາະ. ໂດຍ ກໍເວົ້າຫຼາຍຢ່າຫ່າງ ເພື່ອບໍ່ເປັນການຊັກຊ້າເສຍເວລາ ກໍໄປຮັບ. ມື້ເຊົ້ານີ້ທາງສະໜຸກກໍໄດ້ເດີນທາງມາຕັ້ງແຕ່ເຊົ້າເລີຍເນາະ ເຫັນທາງທີມງານແສນຫ້າເນາະ ທາງປ້າບຸນໂຮມໂທມາຫາທາງເພິ່ນ ເພາະວ່າທາງສະໜຸກກໍໄດ້ໂທລະສັບເຄື່ອງດຽວເນາະ ແບບວ່າປ້າບຸນໂຮມໂທມາ ເພິ່ນກໍຢືນລົງຄລິບລົງໄລຄືເກົ່າ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຍັງຖືສະໜຸກໂພສລົງຄລິບຄືເກົ່າເນາະ. ໂດຍ ກໍຝາກເປັນກຳລັງຈິດກຳລັງໃຈໃຫ້ທາງເພິ່ນແດ່ເດີເນາະ. ຫຼາຍໆຄົນກໍຄອມເມັນເຂົ້າມາຫາທາງສະໜຸກເນາະ ກໍແບບເມັ້ນແບບມີສຸພາບ ແລ້ວກໍເວົ້າມີມູນເນາະ ພໍ່ແມ່ພີ່ນ້ອງເນາະ. ກໍຖ້າວ່າພີ່ເລີມີຮັກມີມັກໃນຄລິບຂອງສະໜຸກ ກໍຂໍໃຫ້ເລື່ອນຜ່ານເດີ ພໍ່ແມ່ພີ່ນ້ອງ. ອັນນີ້ກໍມາເມັ້ນຄືກັນ ກໍເວົ້າໜັກພໍສົມຄວນເນາະ. ໂດຍ ກໍຂໍໂທດຂໍອະໄພເດີ ທີ່ວ່າສະໜຸກເວົ້ານີ້ກໍແບບວ່າໃຫ້ກຳລັງຈິດກຳລັງໃຈກັນແດ່ເນາະ ພໍ່ແມ່ພີ່ນ້ອງເນາະ. ທາງສະໜຸກກໍບໍ່ຮູ້ຈັກແນວເຮັດຄລິບ ພໍ່ແມ່ພີ່ນ້ອງເອີຍ. ອັນນີ້ກໍແບບວ່າທາງເພິ່ນກໍເຄີຍອອກຄລິບນຳສະໜຸກແດ່ ແລ້ວກໍສະໜຸກກໍໄດ້ເຄີຍໄປຫາມາສູ່ຂອງເພິ່ນເນາະ ແບບຢູ່ທາງບ້ານນີ້ແຫຼະ ຕອນເພິ່ນມາເອົາພູເນາະ ພໍ່ແມ່ພີ່ນ້ອງເນາະ. ກໍຄືແບບເພິ່ນເມີແນວນີ້ ເພິ່ນກໍໂທມາຫາທາງສະໜຸກ ທາງສະໜຸກກໍໄດ້ຖາມເພິ່ນວ່າ ເອົາລົງຄລິບໄດ້ບໍ່? ປ້າບຸນໂຮມເພິ່ນກໍບອກວ່າເອົາລົງໄດ້ເດີເນາະ. ມີແຕ່ວ່າທາງສະໜຸກກໍຈະໄດ້ເອົາລົງຕາມເພິ່ນວ່າເນາະ. ອັນນີ້ກໍຄືແບບເລື່ອງຄວາມຈິງໝົດ ເລື່ອງຄວາມຈິງ ກໍເພາະວ່າຫຼາຍຄົນກໍມັກທາງປ້າບຸນໂຮມແດ່ ແລ້ວກໍແບບວ່າມັກໃນໂຕຂອງເພິ່ນເນາະ ທີ່ວ່າເພິ່ນກໍເປັນຄົນຂະຫຍັນ ແລ້ວກໍເປັນຄົນແບບວ່າເວົ້າຕົງໄປຕົງມາ. ຫຼາຍຄົນ FC ເພິ່ນກໍມັກໃນການເວົ້າຂອງປ້າບຸນໂຮມ ພໍ່ແມ່ພີ່ນ້ອງເອີຍ. ກໍຂໍໂທດຂໍອະໄພອີກເທື່ອໜຶ່ງເດີ ພໍ່ແມ່ພີ່ນ້ອງເນາະ. ກໍເພື່ອບໍ່ເປັນການຊັກຊ້າເສຍເວລາ ກໍເຂົ້າໄປໂອ້ໄປລົມ ແລະ ໄປຮັບຊົມຄລິບຂອງຊ່ອງຂອງສະໜຸກເດີ. ລາວຍັງເວົ້າໄດ້ເອີຍ ແຕ່ປ້າຫັ້ນບໍ່ຄິດບໍ່ຝັນຫຍັງເລີຍ ແລ້ວກໍບໍ່ຫ່ວງບໍ່ສົນນຳອີ່ຫຍັງເລີຍ. ປ້າແບບຢູ່ແບບສະບາຍໂລດ. ໃຜຢາກເວົ້າຈັ່ງໃດກໍເວົ້າໂລດ ເວົ້າໄດ້ເວົ້າໄປ ແຕ່ວ່າໃຜຊິເຊື່ອລາວຫັ້ນເຊື່ອໄປ ປ້າບໍ່ວ່າ. ແນວນັ້ນບໍ່ປ້າບຸນ? ຄົນທັງໂລກບໍ່ມີໃຜເຊື່ອໄດ້ດອກ ໃຜຊິເຊື່ອ? ຄົນຄັນບໍ່ມີຄວາມຜິດຈັ່ງໃດມັນຊິໄປເປັນ? ຮ້າຍດ່າຂ້າຕີ ວີໂວຍເຮົາ ຈັບແຈງຈັບໂຍງຈັບວີຈັບແກງເຄື່ອງຂອງເຮົາເອົາໄວ້ເບິດ. ປານນັ້ນວ່າລາວບໍ່ມີຄວາມຜິດ ບໍ່ມີຄວາມຜິດລາວຊິເອົາໄວ້ເຮັດຫຍັງ? ໃຜລາວຢາກເຮັດ ລາວຢາກເວົ້າ ລາວເວົ້າ. ຄັນໝູ່ເວົ້າກໍວ່າຮ້າຍ ຮ້າຍຈັ່ງໃດ? ໄປຮ້າຍວິທີໃດຂອງໂຕເອງກໍທຳເອງ. ມື້ວານນີ້ມັນໄດ້ຍິນຂ່າວແລ້ວບໍ່ປ້າບຸນ? ຮະ? ມື້ວານນີ້ມັນໄດ້ຍິນຂ່າວແລ້ວບໍ່? ເຫັນຢູ່ດອກ ເຫັນເພິ່ນລົງຄລິບຫັ້ນແຫຼະ. ບໍ່ ມັນໄດ້ຍິນຂ່າວແລ້ວບໍ່? ເຮົາຖາມທາງເຈົ້າຫັ້ນນະ. ຂ່າວຫຍັງ? ຢ້ານວ່າໄດ້ຍິນ. ບໍ່ ບໍ່ໄດ້ຍິນເວີຍ. ແມ່ນໄດ້ພີ່ເລີໂທຫາເຈົ້າບໍ່? ໂທ ແຕ່ວ່າ ພີ່ເລີໂທ ເພິ່ນໄດ້ໂທ. ເອີ ໂທແຕ່ເຊົ້ານີ້ກໍໂທ. ຕ່ເຊົ້ານີ້ກໍໂທ ໄດ້ຮັບຢູ່ບໍ່? ຮັບ. ຄືແຕ່ເຊົ້ານີ້ເພິ່ນໂທມາ ເພິ່ນກໍເວົ້າເນາະ ເພິ່ນກໍວ່າບໍ່ ເພິ່ນວ່າເພິ່ນຊິຝາກຂອງຫັ້ນໃຫ້ ເພິ່ນວ່າ ຊິຝາກຕັ້ງແຕ່ເຄື່ອງຫັ້ນໃຫ້ ເງິນຫັ້ນຊິບໍ່ຝາກ ເພິ່ນວ່າ ແລ້ວແຕ່ ເພິ່ນວ່າ ຂ້ອຍບໍ່ຝາກໄດ້ເງິນ ເພິ່ນວ່າ ຂ້ອຍຊິຝາກແຕ່ເຄື່ອງ ຂ້ອຍຫັ້ນບອກວ່າໃຫ້ຝາກເງິນກັບເຄື່ອງມາ ຂ້ອຍຊິໃຫ້ເຂົາເຮັດອັນນັ້ນໃຫ້ມັນແລ້ວ ເພິ່ນວ່າບໍ່ຝາກ ເພິ່ນບໍ່ຝາກ ເພິ່ນວ່າຄັນເສຍ ເສຍຄົນເຄິ່ງ ຈັກຂ້ອຍຊິໄປເສຍເອົາຫຍັງ ກໍບໍ່ແມ່ນຂ້ອຍຊິມີຄວາມຜິດເນາະ. ໄປເສຍເອົາຫຍັງ ອັນເພິ່ນຢາກແລ້ວ ຢາກທົ່ວ ຢາກອັນນີ້ກໍມີແຕ່ວ່າເພິ່ນແລ້ວຝາກມາ ຄັນວ່າເພິ່ນຢາກໄດ້ລູກໄດ້ເມຍ ເພິ່ນຢາກປະໄວ້ຫັ້ນ 10 ປີ 20 ປີກໍຢ່າມັນ ຂ້ອຍບໍ່ໄປເຮັດ ຄັນບໍ່ໄດ້ເງິນນະ ຄັນບໍ່ມີເງິນເສຍໃຫ້ເຂົາດອກ ຂ້ອຍບໍ່ໄປເຮັດ ຂ້ອຍວ່າຊີ້ໂລດເດ້. ອັນນີ້ກະທາງເຮົາກໍມາແຕ່ເຊົ້າ ແບບວ່າມາຢືມໂທລະສັບເພິ່ນນີ້ແຫຼະ ໂທຫາທາງປ້າບຸນຫັ້ນແຫຼະ ຄືວ່າເຫງົາຢູ່ ເຄີຍໄປຫາເນາະ ປ້າບຸນເນາະ. ຢ້ານວ່າມີຄົນໂທຫາ ແບບວ່າເພິ່ນໂທຫຼິ້ນໂທໂຮນຳນີ້ນະ ຢ້ານວ່າໄດ້ຍິນຂ່າວ ຍິນຂ່າວ. ໂທ ເພິ່ນມີແຕ່ເພິ່ນເອງຫັ້ນແຫຼ້ວໂທ ຄົນອື່ນກໍບໍ່ເຫັນ ບໍ່ທັນເຫັນໂທດອກ ແຕ່ເຫັນແຕ່ເພິ່ນນີ້ແຫຼະໂທ. ແຕ່ເພິ່ນໂທມາເວົ້າເລື່ອງຈັ່ງຊັ້ນຫັ້ນແຫຼະ ຂ້ອຍກໍວ່າ ເອີ ກໍບໍ່ວ່າ ຄັນວ່າຫວັງດີຕໍ່ກັນ ຄັນວ່າບໍ່ຢາກໃຫ້ມີເລື່ອງມີຄວາມກໍໃຫ້ຝາກມາ ຂ້ອຍກໍຊິແລ້ວໄປ ຂ້ອຍກໍບໍ່ວ່າ. ເຈົ້າຢາກເອົາໃຜ 10 ຄົນ 20 ຄົນກໍຢ່າງເຈົ້າ ຂ້ອຍກໍວ່າຈັ່ງຊີ້ແຫຼະໂລດ. ແນວນັ້ນບໍ່ ແຕ່ວ່າຝາກຂ້ອຍ ປຶ້ມສຳມະໂນມະໂນຂ້ອຍ ເຄື່ອງຂອງຂ້ອຍຕ້ອງຝາກມາໃຫ້ເບິດ ໄປເຮັດຈັ່ງໃດກໍແລ້ວແຕ່ເຈົ້າ ແລ້ວໃຫ້ມັນແລ້ວກັນ ແລ້ວກໍໃຫ້ຂ້ອຍເວົ້າກັບພໍ່ບ້ານເຂົາ. ໂດຍ ຄັນວ່າເຈົ້າບໍ່ເຊື່ອບໍ່ໃສ. ໂດຍ ລາວວ່າລາວຝາກມາຊຸດກ່ອນວ່າຂ້ອຍດອກເອົາຂອງລາວ ຊິດອກອີຫຍັງ ໂທລະສັບກໍໂທລະສັບຂ້ອຍ ຂອງເພິ່ນເອົາຂອງຂ້ອຍໄວ້ ຂ້ອຍກໍໃຫ້ເພິ່ນຝາກແລ້ວ. ໂດຍ ຂ້ອຍຊິດອກເຮັດຫຍັງ ຂ້ອຍບໍ່ດອກດອກ ເນາະ. ຄືເງິນຄືກັນ ເງິນກໍວ່າໃຫ້ເພິ່ນຝາກມາ ຂ້ອຍກໍເວົ້າຢູ່ດອກວ່າຊິຂຶ້ນເມືອ ຫາກແຕ່ໃຫ້ຂ້ອຍຂຶ້ນເມືອຫັ້ນ ຄັນວ່າມັນມີ ມາເວົ້າກັນຊະ ຈົບເທື່ອ ຈັ່ງຊັ້ນຈັ່ງຊີ້ ຂ້ອຍກໍຊິຂຶ້ນເມືອຢູ່. ອັນນີ້ລາວຍັງບໍ່ມາເວົ້າ ແລ້ວລາວກໍບໍ່ຍອມຮັບຜິດອີກ ຂ້ອຍຊິໃຫ້ຂ້ອຍຂຶ້ນເມືອຫຍັງ ຂ້ອຍກໍຄົນເນາະ. ແຕ່ຂະໜາດຜິດພໍຕາຍລາວຍັງບໍ່ມາຍອມຮັບຜິດ ຊິໃຫ້ຂ້ອຍຂຶ້ນເມືອຫາລາວອີກ ປາຕິໂທ ໄລ່ຂ້າໄລ່ຄົວຂ້ອຍ ແຕກເບິດທີບເບິດແດນເບິດບ້ານເບິດເມືອງ ໃຜບໍ່ຮູ້. ມື້ເຊົ້ານີ້ຂ້ອຍກໍໂທ ບໍ່ແມ່ນບໍ່ໂທ ປຶກສານຳເຂົາ. ໂທທາງບ້ານພີ້ບໍ? ໂທໃສ່ບ້ານເພິ່ນຫັ້ນແຫຼະ ພໍ່ໃຫຍ່ບ້ານ ບ້ານເພິ່ນຫັ້ນແຫຼະ. ລາວກໍເວົ້ານຳຂ້ອຍຢູ່ ລາວກໍບໍ່ໄດ້ວ່າຈັ່ງໃດ ລາວວ່າ ຫ້ວຍ ມັນກໍແມ່ນຄວາມເຈົ້າແຫຼະປ້າເອີຍ ລາວກໍວ່າຊັ້ນແຫຼະ. ວ່າ ກໍບໍ່ໄດ້ວ່ານະ. ຄຸຍກັນກະດົນຢູ່ບໍ່ ປ້າບຸນ? ຄຸຍກັບໃຜ ກັບເພິ່ນຫັ້ນບໍ? ແມ່ນ. ເອີ ຂ້ອຍກໍຄຸຍເຫິງເຕີບຢູ່ດອກ ກໍມີແຕ່ວ່າເວົ້າຈັ່ງຊັ້ນແລ້ວ ບາດນີ້ຂ້ອຍເລີຍວ່າ ເອີ ຄັນວ່າເຈົ້າຊິຝາກມາ ເຈົ້າກໍຝາກ ເຈົ້າຊິເຮັດຈັ່ງໃດເຈົ້າກໍເຮັດ ຄັນວ່າເຈົ້າບໍ່ຝາກ ຫຼືວ່າຊິໃຫ້ຂ້ອຍ ເຈົ້າເສຍຫຼາຍ ຂ້ອຍວ່າເຈົ້າເສຍຫຼາຍໃດ໋ ຂ້ອຍກໍເວົ້າຊີ້ແຫຼະລູກ. ເອີ ຄ່າລົດຄ່າເຮືອເຈົ້າຊິເສຍໃຫ້ເຂົາບໍ່? ຄັນວ່າໄປເວົ້າຢູ່ພຸ້ນ ສົມມຸດວ່າ ເຈົ້າຊິເປັນຄົນເສຍບໍ່ ໃຫ້ຂ້ອຍໄປເວົ້ານັ້ນ? ກໍຖາມເພິ່ນຢູ່ດອກ. ຄັນວ່າເພິ່ນເປັນຄົນເສຍ ຂ້ອຍຊິເອົາຂຶ້ນໄປ ຂ້ອຍຊິເວົ້າ. ຫາກແຕ່ວ່າເວົ້າເລື່ອງມັນ ເລື່ອງຢູ່ຫຼືບໍ່ຢູ່ບໍ່ຈັກໃດ໋. ຄັນມັນຜິດຂ້ອຍກໍບໍ່ຢູ່ໃດ໋ ຄັນມັນຖືກຂ້ອຍກໍຢູ່ ເບິດເທົ່ານັ້ນ. ຄັນວ່າເພິ່ນຢາກຂັດເອົາໄປເວົ້າ ເພິ່ນກໍຊິວ່າ ແລ້ວລະບໍ່ນັ້ນນະ? ບາດນີ້ລາວວ່າລາວບໍ່ເສຍ ເອີ ລາວບໍ່ເສຍ ຂ້ອຍກໍບໍ່ໄປແລ້ວ. ມີແຕ່ວ່າໃຫ້ ຄັນລາວຢາກແລ້ວຢາກທົ່ວຢາກອັນນີ້ແລ້ວ ກໍມີແຕ່ວ່າໃຫ້ລາວຝາກລົງມາ. ຫຼາຍໆຄົນເຂົາກໍເຄີຍຢູ່ດອກ ເອົາລູກເອົາເມຍ ເອົາລູກເອົາຜົວນັ້ນ ບໍ່ແມ່ນວ່າຊິເຮັດຄືລາວ. ໃຜກໍຮັບຮູ້ຢູ່ດອກ ເບິດທຸກ ບໍ່ວ່າຕັ້ງແຕ່ອັນນີ້ ເອື້ອຍນ້ອງລາວກໍຮັບຮູ້ ແລ້ວກໍການຈັດຕັ້ງເຂົາກໍຮັບຮູ້ເບິດ. ຄືຂ້ອຍມາ ບໍ່ແມ່ນເຂົາບໍ່ຮັບຮູ້. ຄືບ້ານນ້ອຍໜອງໂຈດກໍເທິງການຈັດຕັ້ງ ເທິງເຂົາຢູ່ໃນຫັ້ນກໍຮູ້ເບິດ. ວ່າຂ້ອຍມາແບບໃດ ເປັນຈັ່ງໃດ ຮູ້ເບິດ ບໍ່ແມ່ນບໍ່ຮູ້. ແລ້ວລະບໍ່ ປ້າບຸນຫຍິບອັນນັ້ນນະ? ຍັງອັນໜຶ່ງ. ຮະ? ຍັງ ຍັງ ຍັງ. ຍັງອັນໜຶ່ງບໍ່? ຈັ່ງວ່າລາວເວົ້າຫຍັງລົງໄປກະຢ່າລາວ ລາວເວົ້າໄດ້ກະລາວເວົ້າໄປ. ໂດຍ. ແຕ່ວ່າຊາວໂລກເຂົາກະຄືຊິຮັບຮູ້ຢູ່ດອກ ແລ້ວກະທຸກໆປະເທດເຂົາກະຊິຮັບຮູ້ຢູ່ວ່າລາວເປັນຈັ່ງໃດ ລາວຖືກບໍ່ ລາວຜິດບໍ່ ເຂົາຮູ້ເບິດ ບໍ່ແມ່ນບໍ່ຮູ້. ໂດຍ. ຂອງຄົນທີ່ຜິດແລ້ວບໍ່ຢາກຍອມຮັບຜິດ ແລ້ວແມ່ນໃຜມັນຊິໄປຢູ່ໄດ້? ສົມມຸດວ່າ ຄັນເຮົາຢູ່ໄປຢູ່ ເຮົາໄປຢູ່ໄປເປັນລູກເປັນເມຍ ສົມມຸດວ່າ ເຮົາຊິເອົາຊີວິດໄປສ່ຽງອີ່ສັງກັບຂອງຈັ່ງຊັ້ນ? ບໍ່ແມ່ນຊິວ່າມີຄວາມສຸກຄວາມບານອີ່ຫຍັງ. ເງິນທອງກໍບໍ່ແມ່ນເຮົາຊິມີອັນໃດອັນດີ ແລ້ວກໍເຮົາກໍບໍ່ແມ່ນຊິວ່າມີຄວາມສຸກອີກ. ເຮົາຊິໄປຢູ່ເອົາຫຍັງ? ເຮົາຢູ່ເຮືອນເຮົາຍັງມີຄວາມສຸກ. ຂອງເຮົາເອົາໄປ ເຮົາກໍຢາກມີຄວາມສຸກ ບໍ່ແມ່ນວ່າເຮົາຊິໄປແບບວ່າ ໄປເຫັນແກ່ໂຕໃດ ເຫັນແກ່ວ່າລາວສີເກັ່ງຫັ້ນບໍ? ເອົ້າ. ປ້າກໍບໍ່ໄດ້ສະອອນໄດ້ເລື່ອງໂຕນັ້ນ ເວົ້າໄປຢູ່ເດ້. ເພາະວ່າຕັ້ງແຕ່ເຈັດເທື່ອ ແປດເທື່ອ ຊິ 20 ເທື່ອ ປ້າກໍບໍ່ໄດ້ສະອອນໄດ້ຈັ່ງຊັ້ນ. ແມ່ນບໍ່ ປ້າບຸນ? ອັນວ່າສະອອນເງິນສະອອນຄຳ ປ້າກໍບໍ່ເຄີຍໄດ້ ກໍບໍ່ເຄີຍໄດ້ໃຊ້ ຊິໄປສະອອນຫຍັງ ເພາະວ່າປ້າຊິຂຶ້ນເມືອ. ປ້າບຸນເວົ້າ ປ້າບຸນເວົ້າເຮົາຈົນຢາກໂຫເນາະ. ຫົວ ກໍແມ່ນແຕ່ວ່າ ຄັນວ່າສະອອນເງິນສະອອນຄຳ ຄັນວ່າເງິນຄຳໂຕໃດເຮົາໄດ້ເກັບໄດ້ກຳໄດ້ມ້ຽນໄດ້ມັດ ມີຄວາມສຸກ ເວົ້າກັນນຸ່ມໆນຽມໆ ມັນກໍຍັງວ່າ ເຮົາຍັງວ່າ ເຮົາຍັງວ່າຄິດຮອດ ຊິໄດ້ຢາກຂຶ້ນເມືອ. ໂດຍ. ຢາກອີ່ຕົນສົງສານ ຄຳເວົ້າດີໆງາມໆ ເຮົາຍັງຄິດພໍ້. ອັນນີ້ຄຳດີໜ້ອຍໜຶ່ງບໍ່ມີ ຊິໃຫ້ເຮົາຂຶ້ນເມືອໄດ້ຈັ່ງໃດ? ແລ້ວຄັນວ່າເອົາ ຄັນວ່າຊິໄປເອົາເງິນເອົາທອງ ກໍບໍ່ແມ່ນຊິໄດ້ໃຊ້ອີ່ສັງຂອງລາວ ແລ້ວຊິໄປສະອອນໂຕໃດ ສະອອນລາວຊິເກັ່ງ ລາວກໍບໍ່ເຫັນຊິເກັ່ງພໍສ່ຳໃດ. ອ້າວ ຄວາມຈິງບໍ່ນີ້ ປ້າບຸນ? ຮະ? ກໍເວົ້າຄວາມຈິງນີ້ແຫຼະໂລດ. ໄມ່ເກັ່ງບໍ່? ປ້າບໍ່ເຄີຍ ປ້າບໍ່ໄດ້ເຄີຍເວົ້າໃດ ບໍ່ໄດ້ເຄີຍເວົ້າຫຼອກເວົ້າລວງໃຜອີກ ແລ້ວກໍບໍ່ເຄີຍຕົວະເຄີຍຕົ້ມໃຜ. ໂດຍ. ປ້າເວົ້າຈິງ. ເວົ້າແລ້ວກໍໄມ່ເກັ່ງວ່າ. ຂອງປ້າບໍ່ແມ່ນວ່າປ້າຊິວ່າອັນນີ້ເນາະ ປ້ານີ້ສິນທຳ ປ້ານີ້ຄົນສັດຄົນຊື່ ບໍ່ແມ່ນຊິວ່າເວົ້າຫຼອກເວົ້າລວງຄົນແຕ່ລະຄົນ ບໍ່ເຄີຍ. ແລ້ວກໍບໍ່ໃຫ້ ບໍ່ໄດ້ເວົ້າວ່າ ຄືລາວເວົ້າມາເນາະ ອວດໂອ້ ຮ່າງມີດີໄດ້ ອັນນັ້ນອັນນີ້ ປ້າກໍບໍ່ເຄີຍໄດ້ອວດໄດ້ໂອ້ ບໍ່ເຄີຍໄດ້ເວົ້າ ມີແຕ່ວ່າແລ້ວແຕ່ສິນແຕ່ທຳ ແລ້ວກໍແລ້ວແຕ່ບຸນວາສະໜາຊະຕາ ມັນຢູ່ໄດ້ກໍຢູ່ໄດ້ ຢູ່ບໍ່ໄດ້ກໍຄືໄປເບິດເທົ່ານັ້ນ ປ້າ. ຢູ່ໄປກໍແມ່ນ ໂຕໃດມີຄວາມສຸກປ້າກໍຢູ່ ໂຕໃດບໍ່ມີຄວາມສຸກປ້າກໍຖິ້ມໄປ ເນາະ. ບໍ່ແມ່ນວ່າຊິວ່າອັນນີ້ເດ້ ຄົນເຮົາຄັນມີຄຸນງາມຄວາມດີຕໍ່ກັນ ໃຜໆມັນກໍດີເບິດ ດີບໍ່ດີໜີມາຍັງຄິດຮອດ ເວົ້າຊື່ໆນີ້ແຫຼະ ເວົ້າເລື່ອງຜົວເລື່ອງເມຍ ໜີໄປໃສມາໃສກໍຄິດຮອດແຫຼະ ຜົວເມຍເນາະ. ແມ່ນແຫຼະ. ຄຸນງາມຄວາມດີຕໍ່ກັນ ອີ່ຫຍັງກໍດີຕໍ່ກັນ ມັນກໍຄິດຮອດຄົນເຮົາ ຖ້າເຮັດໃຫ້ໂກດໃຫ້ກຽດໃຫ້ຄຽດໃຫ້ຊັງ ມັນບໍ່ມີໝ່ອງຄິດຮອດໃດ ບໍ່ແມ່ນວ່າເວົ້າ. ຊິເອົາໝ່ອງໃດມາຄິດຮອດ? ອັນໃດກໍເຮັດໃຫ້ເຮົາເບື່ອເຮົາໜ່າຍ ເຮົາເປີດເຮົາເບື່ອເບິດ ມັນໂລດໄດ້ບໍ່ຈັກໝ່ອງຄິດຮອດຊະ. ຄືລາວເວົ້າລາວວ່າຜ່ານມາ ຄືລາວເວົ້າໃນຄລິບໃນອັນນັ້ນລົງມາຄືກັນ ມັນເວົ້າລາວວ່າເຮົາໜີຈາກລາວ ໜີຍ້ອນອີ່ສັງ? ໜີເພື່ອຫຍັງ? ເຮົາໜີ ເຮົາລັກໜີ ເຫັນບໍ່ ລາວວ່າ ລັກໜີຕອນໃດ? ໃຜບໍ່ຮູ້ຈັກແດ່ ເລື່ອງຂ້ອຍໜີມາ ພໍ່ບ້ານເຂົາກໍຮັບຮູ້ເບິດ ລູກຫຼານພີ່ນ້ອງເອື້ອຍນ້ອງຮັບຮູ້ເບິດ ບໍ່ໄດ້ມີວ່າລັກໜີ. ປານນັ້ນລາວຍັງເວົ້າໄດ້ ເບິ່ງຕິ. ຄຳເວົ້າຂອງລາວ. ຟັງໄປຟັງມາກໍເວົ້າໄປເວົ້າມາ ມັນ ຄັນຄົນມັນກໍຄືດີກວ່ານັ້ນ ແຕ່ສັດເພິ່ນກໍຍັງຈັກ ເວົ້າມັນກໍຍັງຟັງ ອັນນີ້ມັນເກີນ. ຜູ້ໃດໄດ້ໂອກາດ ຜູ້ໃດເຮົາຈັ່ງຈະລົງໄປຢາມເດີ. ມາຢາມຕິຫວາ ປີໃໝ່ນີ້ມາຢາມຕິຫວາ. ຫາເງິນຈ້າງລົດກ່ອນເດີປ້າບຸນເດີ. ມາເດີປີໃໝ່ເດີ. ເບິ່ງກ່ອນ ມາເຫັນປ້າບຸນ ມາພົບຕົວຈິງກໍເປັນເດືອນ ເດືອນປາຍແລ້ວເນາະປ້າບຸນ ຈະເຂົ້າ 2 ເດືອນແລ້ວເນາະ. ລົງມາປີໃໝ່ນີ້ ລົງມາປີໃໝ່ນີ້ ມາເບິ່ງບ້ານຂ້ອຍເບິ່ງ ກິນເປັນຈັ່ງໃດ ມ່ວນຢູ່ບໍ່ ລົງມາຫຼິ້ນແດ່ຕິ. ບັດນີ້ລຶ້ງເຄີຍທາງນັ້ນແລ້ວ ຢ່າລົງໄປທາງນັ້ນແຫຼະປ້າບຸນເອີຍ ແຕ່ກີ້ວ່າຢ່າລົງໄປຫຼິ້ນທາງນັ້ນ ກໍໄມ່ໄດ້ບ່ອນພັກບ່ອນເຊົາ. ມາ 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 ຊິພາໄປແບບມ່ວນໆ. ບ່ອນເລີແນ່ປ້າບຸນ? ຫື? ບ່ອນເລີແນ່ແຖວມົນນະ? ຊິພາໄປຫຼິ້ນແບບມ່ວນໆ ເຂົາວ່າ. ຢ່າພາໄປຫຼິ້ນແບບມ່ວນໆ. ແຖວປາກເຊພຸ້ນແຫຼະເນາະປ້າບຸນເນາະ. ຮະ? ກາຍປາກເຊຕົວະ. ຍັງມີກາຍອີກບໍ່? ກະກາຍ ແຕ່ວ່າຂີ່ລົດແຕ່ປາກເຊລົງມາ 100,000. ແຖວວັດພູຈຳປາສັກພຸ້ນບໍ່ ເຈົ້າຊິພາໄປນະ? ໂອ້ຍ ຢາກໄປທາງໃດກໍໄດ້ ຢາກໄປຄອນພະເພັງກໍໄດ້ ຢາກໄປວັດພູຈຳປາສັກກໍໄດ້ ແຕ່ວັດພູຈຳປາສັກມັນຢູ່ເໜືອບ້ານປ້າ. ຄອນພະເພັງກໍລົງພຸ້ນ ດີພີນ້ຳສຸດພຸ້ນ. ໄດ້ໂອກາດກ່ອນປ້າບຸນເອີຍ. ຊວນບ່າວແຫຼນະລົງມາ. ຊວນທີມງານນີ້ບໍ່? ໄປເອົາຄລິບຢູ່ພຸ້ນ ດີພີນ້ຳສຸດພຸ້ນ. ນ້ຳ ອັນຕົ້ນຕາດພຸ້ນ. ພຸ້ນແຫຼະ ນ້ຳຂອງ. ຖ້າຢູ່ດີມີແຮງ ຖ້າເຮົາໄດ້ໂອກາດດີໆກ່ອນ ເຮົາຈັ່ງວ່າຈະຕິດຕໍ່ເຈົ້າອີກເທື່ອໜຶ່ງຫັ້ນນະປ້າບຸນ. ໂອ້ຍ ກໍຕິດຕໍ່ກັນໄປຢູ່ຊຸມື້ນີ້ແຫຼະ. ນັ້ນແຫຼະ ຍັງວ່າບາງທີປຶບປັບກໍມີ. ໂອ້ ໃສມີຫຍັງກໍໄດ້. ຄັນວ່າ ແມ່ນໆ ໂທຫັ້ນແຫຼະ ກາງຄືນກໍເຫັນປ້າບຸນໂທມາຢູ່. ເຮົາກໍແບບວ່າຈະໂທຫາເຈົ້າຫັ້ນນະ ແຕ່ວ່າໄດ້ໂທລະສັບເຄື່ອງດຽວ ແລ້ວກໍມາຢືມຂອງເພິ່ນນີ້ແຫຼະ ຢືມຂອງບ່າວແຫຼ ແລ້ວກໍໄປຢືມຂອງອັນຄົນທີ່ວ່າມາຕັດຜົມຫັ້ນເດ້. ກໍໂທໄປ ໂທໄປຫຼິ້ນບ່ອນຫັ້ນບ່ອນນີ້ແຫຼະ ມີໝູ່ມີກອງ ມີໝູ່ມີຝູງ ຂ້ອຍນອນແລ້ວຂ້ອຍກໍ ເຮົາກໍທັກໄປຫຼາຍໆໜ່ວຍຢູ່ ເຟສເຈົ້ານັ້ນໄປໂທໝົດແຫຼະ ໄປເຮືອນອັນສະໜາມໄຊກໍເຂົ້າຫາສະໜາມໄຊ ອັນນີ້ໄປຍັງມີຮອດສະໜາມໄຊ ມາແວ່ຢູ່ນີ້ກ່ອນ ກໍເລີຍຢືມໂທລະສັບເພິ່ນໂທ. ຄິດຮອດປ້າບຸນໂຮມ ບໍ່ໄດ້ໂທຫາ. ຂ້ອຍບໍ່ເວົ້າດອກ ສາວສະໜຸກເອີຍ ບ່ອນໃດມີໝູ່ມີກອງ ມີເພື່ອນມີຝູງ ຂ້ອຍກໍໂທ ໂທຫຼິ້ນ ໂທເວົ້າ ໂທຄຸຍກັນນີ້ແຫຼະ ຍາມເຮົາເຫງົາ ເຮົາກໍໂທໄປ ຂ້ອຍບໍ່ວ່າ. ໂດຍ. ໄປ ຂອງເຮົາຄົນມີໝູ່ມີເພື່ອນ ເນາະ. ຄົນທີ່ໂທມາ ຄືເພິ່ນໂທມາຫວ່າງມື້ຄື ມື້ວານນີ້ ຄືນີ້ຕິ ເພິ່ນຢູ່ພຸ້ນຢູ່ໄທພຸ້ນ ເພິ່ນກໍໂທມາ ໂທມາຫຼິ້ນເອີຍ ກໍດີໃຈນຳເພິ່ນ ເພິ່ນສະໜັບສະໜູນ ເພິ່ນ. ຫຼາຍໆຄົນໂທຫາຢູ່ບໍ່ຊະ? ຫຼາຍຢູ່ ແຕ່ວ່າ ຢູ່ຕ່າງປະເທດພຸ້ນ ເພິ່ນກໍໂທມາ ໂທມາຫຼິ້ນມາຖາມ ເຮົາກໍດີໃຈນຳເພິ່ນ ກໍບໍ່ວ່າດອກ. ແບບວ່າເພິ່ນກໍແບບວ່າມັກໃນໂຕຂອງປ້າບຸນຫັ້ນນະ ທີ່ວ່າຊື່ສັດຫັ້ນນະ ປ້າບຸນ. ເພິ່ນເຫັນເຈົ້າເປັນໂຕຂອງໂຕເອງ ເປັນແບບວ່າເວົ້າໄປ ເວົ້າຕົງໄປຕົງມາຫັ້ນນະ ຫຼາຍຄົນກໍຊື່ນຊົມໃນແບບໃນໂຕຂອງເຈົ້າ ປ້າບຸນ. ຫຼາຍຄົນກໍໂທມາ ເຮີໂທອັບເດດປ້າບຸນລ່າສຸດເນາະ ແບບນີ້ຫັ້ນນະ ເຂົາກໍຢາກຮູ້ ມີວ່າຊີວິດປະຈຳວັນເພິ່ນກໍຢາກຮູ້ ຄືມື້ນີ້ກໍຫຍິບອັນຜ້າຂວັນເນາະ. ແຕ່ມີແມ່ນຫຍິບງານແຕ່ງ ຮະ? ໂທມາເຂົ້າ ໂທມາເຂົ້າ. ຄົນເພື່ອນໂທມາ ຢ່າ ພີ່ລະໂທມານະ. ພີ່ລະໂທຫາປ້າບຸນຊະ ປ້າບຸນ. ຮະ? ພີ່ລະໂທຫາເຈົ້າຫວາ? ຄົນເພື່ອນ ຄົນເພື່ອນ ຄົນເທີນ. ອັນນີ້ ອັນນີ້ຕິດສາຍ. ຄົນເຖື່ອນໂທ ພີ່ເລີວ່າຄົນເຖື່ອນນີ້ເນາະ. ຄົນເຖື່ອນ ຄົນເຖື່ອນ ຈັກຕິຄົນເຖື່ອນນະ. ຍັງບໍ່ຮູ້ຈັກໄດ໋. ຮູ້ຈັກແລ້ວຊັ້ນ. ໂທອີກແຫຼະ ໂທອີກແລ້ວບໍ່ປ້າບຸນ? ຮະ? ປິດໄປແລ້ວ ປິດໄປແລ້ວ ປິດສາຍ. ໂທອີກແລ້ວບໍ່? ເອົາ ຄືໂທເນາະ. ມື້ເຊົ້າໂທເບີ ມື້ນີ້ໂທເຟສ. ໂທຕິດສາຍແລ້ວກໍເວົ້າອີກແລ້ວນີ້ເນາະ. ເວົ້າຫຍັງເຂົາກໍບໍ່ກ່ຽວບໍ່ຫຍຸ້ງດອກ. ບໍ່ວ່າແຕ່ຊິ ໂອ້ຍ ແຕ່ຊິໂທກໍບໍ່ນະ.